ຊິເຮັດຮົ້ວບໍ່ນີ້ນະ? ໂດຍ ໃຊ້ຂຸດຈັກຫຼັກແລ້ວນີ້? ໃຊ້ຮອດໃສແລ້ວນີ້? ຂຸດມານີ້ ຊິເຮັດຮົ້ວອ້ອມໄວ້ບໍ່? ໂດຍ ວົງກົມເລີຍບໍ່ນີ້? ໂດຍ ຫຼັກຮົ້ວນີ້ບໍ່? ຫຼັກຮົ້ວນີ້ ມາໃສຫຼັກຮົ້ວນີ້? ເອົານຳເຂົາເຈົ້າ. ອໍ ຊິເຮັດຮົ້ວອ້ອມໄວ້ ເພາະວ່າມີງົວມີຫຍັງເດ້ເນາະ. ໄດ້ຈັກໂມງມື້ວານນີ້? ປະມານເພິ່ນເມືອ 4 ໂມງ. 4 ໂມງບໍ່? ໂດຍ. ໂອ້ 4 ໂມງ ເພິ່ນເມືອ 4 ໂມງ. ວ້າ ແຮງອີ່ຫຼີນີ້ເນາະ. ໃສ່ຄັກເດ້ນີ້ພີ່ນ້ອງເອີຍ. ໂອ້. ເອົາ ຫຼັງຈາກທີ່ເຈາະນ້ຳເຈາະໃນແລ້ວພີ່ນ້ອງເອີຍ ຄຳຫຼ້າເພິ່ນກະອອກມາເນາະ ຢູ່ທີ່ໃໝ່ພີ້ແຫຼະ ຕອນນີ້ກະໄດ້ ຝົນຕົກຄືເກົ່າ. ໂທ້ ໄດ້ນ້ຳບາດານໃໝ່ໂດດ ບໍ່ໄດ້ຢູ່ໄດ້ເຊົາເນາະ. ຕື່ນເລິກລຸກເຊົ້າ ມາແຕ່ເຊົ້າອີ່ຫຼີລໍອັນນີ້. ໂອ້ໂທ້ ກຳລັງຂຸດຫຍັງອັນນີ້ ຄຳຫຼ້າ? ຂຸດຫຼັກ. ຂຸດຫຼັກຊິເຮັດຮົ້ວບໍ່? ໂດຍ. ເອົາ ສະບາຍດີພໍ່ແມ່ພີ່ນ້ອງເພິ່ນແດ່ເນາະ. ໂດຍ ຕື່ນແຕ່ເຊົ້າ ມາແຕ່ເຊົ້າພຸ້ນບໍ່ນີ້? ໂດຍ. ແຈ້ງຝົນເລີຍອັນນີ້. ແຈ້ງຝົນ ເພິ່ນວ່າເນາະ. ໂດຍ. ໂທ້ ພີ່ນ້ອງເອີຍ ເບິ່ງ ໄມ້ບໍ່ໜິບໃສ່ລາວດອກ ຢ້ານພີ່ນ້ອງເອີຍເນາະ ຢ້ານປຽກເດ້ ຝົນຕົກລິນ. ໃຊ້ຊິເຮັດຮົ້ວບໍ່ນີ້ນະ? ໂດຍ. ໃຊ້ຂຸດຈັກຫຼັກແລ້ວນີ້? ໃຊ້ຮອດໃສແລ້ວນີ້? ຂຸດມານີ້ ຊິເຮັດຮົ້ວອ້ອມໄວ້ບໍ່? ໂດຍ. ວົງກົມເລີຍບໍ່ນີ້? ໂດຍ. ຫຼັກຮົ້ວນີ້ບໍ່? ຫຼັກຮົ້ວນີ້. ມາໃສຫຼັກຮົ້ວນີ້? ເອົານຳເຂົາເຈົ້າ. ອໍ ຊິເຮັດຮົ້ວອ້ອມໄວ້ ເພາະວ່າມີງົວມີຫຍັງເດ້ເນາະ. ງົວ ຢ້ານມັນມາເຫັນນ້ຳມັນຫຍັງໂດດມາ. ໂດຍ. ຍາດກັນກິນນ້ຳຢູ່ໂດດ ຊົນກັນໂລດຫ້ວຍ ຕຳນ້ຳກອກເດ້ເນາະ. ໂດຍ. ເປັນໄດນ້ຳນະ ສູບເບິ່ງຢູ່. ໄດ້ເລື່ອງຢູ່ບໍ່? ເພິ່ນແລ້ວຈັກໂມງມື້ວານນີ້? ປະມານເພິ່ນເມືອ 4 ໂມງ. 4 ໂມງບໍ່? ໂດຍ. ໂອ້ 4 ໂມງ ເພິ່ນເມືອ 4 ໂມງ. ວ້າ ແຮງອີ່ຫຼີນີ້ເນາະ. ໃສ່ຄັກເດ້ນີ້ພີ່ນ້ອງເອີຍ. ໂອ້ ແຮງ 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 ແຕ່ວ່າຍັງສູງຢູ່ຈັກເນາະ. ພໍດີ. ຮະ? ພໍດີບໍ່? ຄັກໆໆໆ ພີ່ນ້ອງເອີຍ ໃສ່ເລີຍເນາະ ໃສ່ໄວດີ. ເຢັນຢູ່ບໍ່? ມັນຍັງຂີ້ກາວ. ໂອ້ ທຳມະດາແລ້ວເນາະ ກາວເຂົາເຈົ້າເພິ່ນເອົາ ເຮົາຕ້ອງໃຊ້ຫຼາຍມື້ພຸ້ນໃດ໋. ຫຼາຍມື້ເຕີບພຸ້ນແລ້ວຈັ່ງຊິ ນ້ຳໄດ້ເປັນໄດນ້ຳນະ ເບິດເລີຍບໍ່ວານນີ້? ພໍດີເລີຍບໍ່? ພໍດີເລີຍ. ໃຊ້ຖັງນະ ຄືບໍ່ເອົາໄປສົ່ງເພິ່ນເນາະ? ຍັງຊິເອົາໄປສົ່ງ. ໃຊ້ຢູ່ໄກບໍ່? ເອົາໄປສົ່ງເພິ່ນເລີຍບັດນີ້ເດີ ເອົາຖັງໄປສົ່ງເພິ່ນ. ຮະ? ມັນຢູ່ຄົນລະທາງເລີຍນີ້. ໂອ້ຍ ຢູ່ຄົນລະແຈ ຄົນລະມຸມ. ຄັກຫຼາຍ ຄັກຫຼາຍ ພີ່ນ້ອງເອີຍເນາະ. ຄຳຫຼ້າເພິ່ນມາແຕ່ໝ່ອງອັນ ຢູ່ທາງແມ່ປ້າເພິ່ນພຸ້ນແຫຼະເນາະ ເພິ່ນມາທີ່ໃໝ່ເພິ່ນມື້ນີ້ກໍໄດ້ ມາກະກຽມເຮັດຮົ້ວເຮັດແຄໄວ້ ແລ້ວກະຊິຕຽມພື້ນສະຖານທີ່ ຈະຍ້າຍມາບັດນີ້. ມື້ໃດແຫຼະຄຳຫຼ້າຊິຍ້າຍມານະ? ກະວ່າມື້ໃດ ເຈົ້າວ່າມື້ໃດ? ມື້ອື່ນບໍ່? ໂດຍ. ມື້ອື່ນກໍອີງຕາມເຈົ້າວ່າຫັ້ນແຫຼະ. ມີແນວແກ່ມາຢູ່ບໍ່ລະ ຕຽງເຕີງນຳນະ? ລົດໄຖ ລົດໄຖ ແປລົດເກົ່າ ແກ່ມາມັນກໍບໍ່ໄກປານໃດເນາະ. ໂດຍ. ແກ່ໃສ່ເຄື່ອງມາແຫຼະ. ຮະ? ເອົາຫຍັງຫຳ? ຂະໜົມ ຂະໜົມໃສ? ໂອ້ ໂຊ ຢ່າເຮັດ ຢ່າເຮັດ. ລະວັງເດີຕີນນ້ອຍເຈົ້ານະເດີ. ໄປ ເຂົ້າໄປຢູ່ຮົ່ມໄປ ບໍ່ແຂ່ງຝົນໄປ. ມື້ນີ້ນ້ຳມັນຍຸບຫຼາຍຊ້ຳວ່າ ຈັກໜ້ອຍຢຽບ ໂອ້ຍ ປັກຕີນນ້ອຍເດ້ ເອົາອອກບໍ່ໄດ້ເດ້. ຝົນຕົກແຮງບໍ່ມື້ຄືນນີ້ຄຳຫຼ້າ? ບໍ່ຕົກເລີຍ. ອ້າວ ແມ່ນໃຊ່ບໍ່? ໂດຍ. ວ້າວ ຢູ່ທາງບ້ານຂ້ອຍຕົກບັກແຮງໜຶ່ງ. ຫາກໍມາຫຼິ້ນຕອນເຊົ້າ. ບໍ່? ໂດຍ. ໂພດໂພເນາະ. ລໍຖ້າກັນ ກົບຕົກກາງຄືນໄປກັດກົບ. ບໍ່ໄດ້ກ້ານຊ້ຳ. ໂດຍ. ແມ່ວ່າໄປຈັບກົບມາເດີ ຊິອ້ອມ. ເອົ້າ ມັນຝົນມັນຕົກມັນບໍ່ອອກບໍ່? ໂດຍ ມັນຫຼັບ ບໍ່? ໂດຍ ສອງມື້ແລ້ວຖ້າວ່າ ແຕ່ຂ້າລາວຈັບກົບອ້ອມເດີ ຝົນຕົກຕອນແລງ ຝົນບໍ່ຕົກ ກາງຄືນມາແລ້ວ ເຮັດແຕ່ຫຼີກບໍ່? ໂດຍ ຕົກກາງເວັນ. ເຮັດແຕ່ຫຼີກເນາະ. ໂດຍ ພີ່ນ້ອງເອີຍ ເຫັນແລ້ວຄັນນີ້ເນາະ. ນີ້ແຫຼະພີ່ນ້ອງເອີຍ ມອງຢູ່ເພິ່ນກໍໄດ້ ມາສຽມວ່າເຂົ້າຄັກຊ້ຳ ໄປຊື້ສຽມມາໃຫ້ເຈົ້າ. ບ່າວວຽງ. ຮະ? ບ່າວວຽງຊື້ມາ. ບໍ່? ແມ່ນບໍ່? ແມ່ນບ່າວອັນນັ້ນບໍ່? ບໍ່. ແມ່ນບ່າວໂອບໍ່? ບ່າວວຽງ. 4 ໂມງຕິນ້ອງເພິ່ນແລ້ວວານນີ້ຕິ? ໂດຍ ເພິ່ນເມືອ 4 ໂມງ. ຝົນຕົກຫ້າມເພິ່ນຢູ່ບໍ່? ຫ້າມຢູ່. ຝົນຕົກຫ້າມອີກ. ໂດຍ. ເພິ່ນກໍຕົກຫ້າມອີກເນາະ. ໂດຍ ເພິ່ນຊິມາດີຕົກກໍມາເນາະ ເພິ່ນຊິມາ ແຕ່ເພິ່ນບໍ່ຢາກມາຊື່ຊະ. ຕອນເພິ່ນມານະ ຝົນບໍ່ໄດ້ຕົກ. ວ່າບໍ່? ຕອນເຊົ້າອະເນາະ. ໂດຍ. ແຕ່ຝົນມັນມາຕົກນຳຫຼັງພີ້. ຈັກຫຼັກນະ ພໍຢູ່ບໍ່ຫຼັກເຈົ້າ? ພໍບໍ່? ຮາວມັນໄດ້ໃສນ້ອງ ຈະເອົາຫຍັງໃສ່ນະ? ຮາວມັນໄດ້ໄປຂໍນຳເຂົາ. ທີ່ໄປເບິ່ງຂໍຂອງເຂົາ. ບໍ່? ມີແຕ່ເຮົາຫຼັກໄວ້ກ່ອນກໍໄດ້ ໃສ່ຫຼັກໃຫ້ຫຍັງໄວ້. ໂອ້ ພຸ້ນ ໄດ້ແລ້ວຊ່ຳນີ້ກະ ມັນບໍ່ພໍດີແລ້ວ. ເພາະວ່າເຮົາເຮັດອ້ອມໄວ້ຊື່ໆນະ ເພາະມັນເຂົ້າບໍ່ໄດ້ດອກ ຄັນຄືວ່າຊັ້ນ. ແບບພື້ນອັນນັ້ນຈັກ ພື້ນເຕົາແລ້ວບໍ່ຈັກອັນນີ້ ພື້ນເຕົາ ໂອ້ຍເນາະ. ນີ້ເດ້ ຕັ້ງໄວ້ ຕັ້ງໄວ້ແລ້ວເຮົາຈຶ່ງຖົມບາດນີ້ ໃສ່ໄວ້ໂລດ. ນ້ຳຍັງຍຸບກໍຫຼາຍຊ້ຳພີ່ນ້ອງເອີຍ ຝົນຕົກຝົນລິນເນາະ ມັນກໍເປືອກເປື້ອນ ເຮັດຫຍັງກໍຍາກແດ່. ເຈົ້າຊິຂຸດປັບປຸງໂພນນີ້ບໍ່? ປະໃຫ້ມັນທ່ຽງແລ້ວກໍເຮັດຢູ່ນີ້ເລີຍບໍ່? ໂດຍ ຫ້ອງນອນນະ. ແລ້ວຍ້າຍມາພີ່ນ້ອງ ຄັນວ່າຍ້າຍມາແລ້ວ ບ່າວແສນຊິຊື້ສັງກະສີມາເນາະ. ດຽວຊິຊື້ມາໃຫ້ສັງກະສີຈັກແຜ່ນ ຈັກແຜ່ນ ແລ້ວກໍເຮົາເຮັດເບິ່ງກ່ອນ. ເລື່ອງຕົວສັງກະສີນະ ດຽວບ່າວແສນຈະຊື້ມາໃຫ້ເດີ. ເພາະວ່າເຮົາຍ້າຍມາຢູ່ກ່ອນ ແລ້ວໃຫ້ເຮົາຍ້າຍມາຢູ່ ແລ້ວເຮົາມາເຮັດ ແລ້ວມາໄລ່ເບິ່ງບາດນີ້ ວ່າມັນຈະບໍ່ຈັກແຜ່ນ ຈັກແຜ່ນ ສັງກະສີນະ. ເພາະວ່າມັນຈະກັນ ມັນຈະດີກວ່າຜ້າຕັງ ສັງກະສີເອົາ. ພຸ້ນແຫຼະ ຖ້າມາພຸ້ນແຫຼະ ໂດຍ ເຮົາມາເຮັດ ເຮົາມາຫຍັງຈັດແຈງໄວ້ ແລ້ວກະເຮົາມາໄລ່ເບິ່ງວ່າຈັກແຜ່ນ ປະມານສີ່ຫ້າແຜ່ນນີ້ແຫຼະເນາະນ້ອງເນາະ. ໂດຍ ສັງກະສີປະມານສີ່ຫ້າແຜ່ນ ເພາະວ່າມັນສອງຕຽງບໍ່ບາດນີ້ນະ? ໂດຍ ໃສ່ສອງຕຽງ ສອງຕຽງເອົາ ມຸງສອງຕຽງ ເອົາ 12 ຟຸດບໍ່? 12 ຟຸດມັນບໍ່ຍາວພຸ້ນບໍ່? 10 ຟຸດບໍ່? ໂດຍ 10 ຟຸດກໍໄດ້ເນາະ ມັນຈັ່ງພໍດີງາມ. 12 ຟຸດ ແຕ່ວ່າບ່າວແສນຊິແກ່ຍາກພີ່ນ້ອງເອີຍ ມັນຊິແກ່ບໍ່ຍາກ ມັນຍາວໄດ້ກໍໄດ້. ແລ້ວມາ ມາຢູ່ ບ່າວແສນຊິແກ່ມາໃຫ້ມື້ອື່ນ ຄັນວ່າກໍມື້ອື່ນ ຄັນວ່າມາມື້ອື່ນກໍຊິແກ່ມາເລີຍ. ແຕ່ວ່າເສົາມັນໄດ້ຊະເນາະ ເສົາມັນບໍ່ມີກໍເບິ່ງກ່ອນ. ດຽວຊິບອກເຂົາເຈົ້າ ບອກໃຜ? ບອກສ່ຽວ. ຫຼືວ່າຊື້ເອົາຫຼັກ ມັນກໍສັ້ນເນາະ 2 ແມັດ 50 2 ແມັດມັນບໍ່ໄດ້ດອກ 2 ແມັດເນາະ 3 ແມັດ ມັນຕ່ຳໂພດເນາະ. ມັນຕ້ອງເອົາ 3 ແມັດພີ່ນ້ອງເອີຍ ເພາະວ່າເຮົາໃຫ້ສູງຂຶ້ນເດ້ 2 ແມັດມັນກໍຕ່ຳໂພດບາດນີ້ 2 ແມັດມັນກໍຊິໄດ້ປະມານນີ້ແຫຼະນີ້. ບໍ່ພໍ ເປື້ອນແຊະພີ່ນ້ອງເອີຍ. ແມ່ປ້າລາວດຳນາໃກ້ຊິແລ້ວລະບໍ່? ລາວຂຶ້ນໄປພຸ້ນ ດຳນາທົ່ງນີ້. ເອົ້າ ທົ່ງນີ້ບໍ່ໄດ້ດຳບໍ່ນະ? ບໍ່ ໄຖຫຸດໄປນຳ ດຳໄປນຳມື້ນີ້ເນາະ. ຄັກແນ່ດີເນາະ. ຂຶ້ນໄປໄຖຫຸດທົ່ງນັ້ນ ທົ່ງນາປາຊາ ບໍ່? ທາງບ້ານເອ ບ້ານເອ ບ້ານເອໃສ? ຂຶ້ນໄປກາຍບ້ານຂຶ້ນໄປເດ້. ໄປດຳນາທົ່ງນັ້ນອີກ. ໂດຍ ນາ 23 ໄຮ່. ປະມານຈັກມື້ແລ້ວລະ? ສາມມື້. ສາມມື້ບໍ່? ໂດຍ. ອໍ ແລ້ວເນາະ. ໂດຍ. ມັນບໍ່ໄດ້ອອກໄປຂ້າງນອກບໍ່ ຂົ້ວນະ? ຂົ້ວ ຮະ? ໄປ ເພາະວ່າມັນຢູ່ແຈນອກພີ້ເນາະ. ໂດຍ. ຢູ່ຮິມນອກພີ້ເດ້ເນາະ. ວິດຢູ່ ວິດຢູ່ ມີທາງລົດໄຖບໍ່ລະວ່ານະ? ໂດຍ ທາງລົດໄຖ. ນັ້ນແຫຼະ ວິດຢູ່. ອັນນີ້ຜ້າຕັງໃຜຊະ ເຈົ້າເອົາມາ? ຜ້າຕັງລຸງ. ເອົ້າ ແມ່ນແທ້ບໍ່? ຍັງບໍ່ໄດ້ແມ່ນອັນນັ້ນເນາະ. ຍັງເປັນຜ້າຕັງລຸງຢູ່ພີ່ນ້ອງເອີຍ. ເກັບໄວ້ເດີ ໂຕໃດທີ່ວ່າມັນ ເຮົາເອົາຢືມເພິ່ນມານະ ເກັບໄວ້ໄປສົ່ງຄືນເພິ່ນ ສົ່ງຄືນເພິ່ນ ໂຕໃດເຮົາອັນນັ້ນນະ. ນີ້ແຫຼະພີ່ນ້ອງເອີຍ ມື້ນີ້ກໍໄດ້ມາອັບເດດເບິ່ງນ້ຳບາດານຂອງຄຳຫຼ້າເນາະ. ຖືວ່າເພິ່ນກະສຳເລັດແລ້ວແຫຼະ ຖືວ່າໄດ້ສະດວກສະບາຍພີ່ນ້ອງເອີຍ ເຈົ້ານ້ຳເຈົ້າໃນ. ນີ້ ນັກຄົວເພິ່ນກໍຍັງຈະລັກນັບເບິ່ງຢູ່. ຍັງຫົກຫຼັກບໍ່? ຍັງຫົກຫຼັກພີ່ນ້ອງເອີຍເນາະ. ຕົວ ເຫັນລະ ຫົວຫັ້ນບໍ່? ເອົາຢູ່ຫັ້ນໄດ້ບໍ່ນະ? ໄປ ໂຕ ພີ່ນ້ອງເອີຍ. ໂອ້ ເປື້ອນແທ້ເຮີ້ຍ. ວ້າ ນ້ຳມັນໄຫຼລົງມາພີ້ເບິດເມື່ອວານນີ້ເນາະ. ໄປເອົາຫຼັກຫົວລະມາເລີຍພີ່ນ້ອງເອີຍ. ເດ້ ຫຼັກນີ້ກະຫຼັກໜຶ່ງນີ້ ນີ້ ໄດ້ຢູ່ນີ້ກະ. ພີ່ນ້ອງເອີຍ ມັນເປັນຂີ້ຕົມແດ່ເນາະ. ຂຶ້ນນ້ຳເດີ ຂຶ້ນເດີ. ຮະ ໄດ້ ໄດ້ເນາະ. ພີ່ນ້ອງເອີຍ ເອົາຫຼັກຮົ້ວມາອ້ອມໄວ້ເນາະ ຢ້ານວ່າມັນມີແນວມາຫະມາຊົນ ພີ່ນ້ອງເອີຍ. ງົວໄປຈັງຊົນ. ຮະ? ງົວໄປຈັງຊົນ. ຊົນນີ້ແຫຼະ ຊົນນ້ຳກອກເຈົ້ານີ້ແຫຼະ. ເພິ່ນມາຂຸດໄດ໋ພີ່ນ້ອງ ມາຂຸດມາອອກຕັ້ງແຕ່ເຊົ້າພຸ້ນ ຂຸດປັບແລ້ວກໍພໍໄດ້ຕັ້ງຕຽງເນາະ. ພໍໄດ້ຕັ້ງຕຽງ. ຫືມ? ຝົນກໍລິນຕະຫຼອດພີ່ນ້ອງເອີຍເນາະ. ກະເຂົ້າກັບບັນຍາກາດດຳໄຮ່ດຳນາ ອັນນັ້ນຢູ່ພີ່ນ້ອງເອີຍ. ເຂົ້າກັບບັນຍາກາດດຳໄຮ່ດຳນາ. ນານູນວ່າຊັ້ນຊະເນາະ. ກັບບັນຍາກາດດຳໄຮ່ດຳນານູນ ມັນກໍຈະມີນ້ຳພໍໄດ້ດຳຕະຫຼອດພີ່ນ້ອງເອີຍ. ໂອ້ ຄຳຫຼ້າໄປແບກເອົາຟືນລະມາໃສ່ເດ້ ເພິ່ນຊິບໍ່ຮ້າຍບໍ່ລະບາດນີ້ ຄຳຫຼ້າ? ຮະ ໄປແບກເອົາຟືນລະມາເຮັດລະຮົ້ວ ເພິ່ນຊິບໍ່ຮ້າຍເຮົາບໍ່? ຮະ? ໂອ້ຍ ຮະ? ເພິ່ນຊິບໍ່ຮ້າຍເຮົາບໍ່ແຫຼະ? ບອກເພິ່ນແລ້ວບໍ່? ບອກແລ້ວ. ເອົາ ໝູນໃຫ້ມັນເຂົ້າທາງມັນເດີ. ໝູນໃຫ້ມັນເຂົ້າທາງ ມັນຈັ່ງໄດ້. ເຄີຍເຮັດຮົ້ວຢູ່ບໍ່ນີ້? ຮະ? ເຄີຍຢູ່ບໍ່? ໂອ້ ຕົວນີ້ຈະແມ່ນຫຼັກຮົ້ວ ຕົວນີ້ຈະແມ່ນຫຼັກຮົ້ວວະ. ເອີ ມາຈັບອັນວ່າ ເອົາເສົາລົງຫຼຸມໄດ້ແລ້ວ ຄຳຫຼ້າ ພີ່ນ້ອງເນາະ. ໃສ່ເສື້ອຂາວໄປແຮ່ງມາເຮັດວຽກອັນກ່ຽວກັບເປື້ອນໆ ໃຊ່. ໂອ້ຍ ຄັກນະ ພີ່ນ້ອງເອີຍ. ບໍ່ ບໍ່ ລະວັງພະລາດເດີ ພະລາດໃດ໋. ຍັງສາມບາດນີ້. ໃສ່ເສື້ອແລ້ວ. ເດ້ ອັນນີ້ເດ້ ອັນນີ້ມັນຍັງໃສ່ນີ້ ເອົາຕັດເອົາເດ້ ຫຼັກຢູ່ຫັ້ນກໍມີຢູ່ຫະ ອີກສອງຫຼັກ. ຫຼັກນ້ອຍຢູ່ຫັ້ນຄືຍັງຢູ່ເນາະ ມີຢູ່ໃດຮອດ ອີກສອງຫຼັກກໍຢູ່ຫັ້ນນະ ມີຢູ່ ຢູ່ຫັ້ນ ພໍເຫັນຢູ່ກິນ ແຕ່ວ່າຍັງເອົາມາບໍ່? ໃສ່ອີກຫຼັກໜຶ່ງພໍ. ຮະ? ຕົວນັ້ນໄວ້ຕົງປະຕູ ປະຕູເຂົ້າບໍ່? ຂ້ອຍເຫັນຢູ່ຫັ້ນນະຫຼັກໜຶ່ງ ເດ້ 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 ຫັ້ນນະ ໄວ້ປະຕູທາງເຂົ້າຕົວນີ້ ທາງເຂົ້າບໍ່? ເຫັນບໍ່? ເຂົາຄືເຫັນຢູ່ນະໄມ້ ເອີ ນີ້ແຫຼະ ເອີ ມາໃສ່ ແຊມໃສ່ໂລດ ຈັກໄມ້ຫຍັງໄມ້ຢາ ພີ່ນ້ອງ ເພິ່ນເກັບມາໃສ່. ໄມ້ແດງເບິດ. ຮະ? ໄມ້ແດງບໍ່? ເຫັນບໍ່? ໄມ້ຍາງບໍ່? ນີ້ແຫຼະ ໄມ້ແດງ ໄມ້ແດງ ໄມ້ກອກ ໄມ້ເຄາະນັ້ນບໍ່? ພຸ້ນນະ ພຸ້ນແນ່ ລູກຊາຍເຈົ້ານະ. ຂຸດໂພນນີ້ເຈົ້າ ບາດຕໍ່ໄປ ບາດມີຮົ້ວມີຫຍັງ ເຈົ້າກົນໄວ້ປູກໝາກພິກໝາກຫຍັງງາມເດ້ ໂພນ ປູກໝາກແຕງໝາກຫຍັງແດ່. ໂອ້ ຄັນດຸນີ້ພໍໄດ້ກິນ ປູກຫັ້ນ ຝັງຫຼັກພຸ້ນພໍ. ໂອ້ ມີຫຼັກອີກແລ້ວ. ຫຼັກ ຫຼັກຫຍັງ? ຮະ? ໄປເອົາຢູ່ ຕັດເອົາຢູ່. ຄັນເຮົາມີໝ່ອງເອົາກໍດີ ຄັນວ່າມີໝ່ອງເອົາ ຄັນບໍ່ມີກໍ ເອີ ບໍ່ມີມັນກໍຄືວ່າ ມີຕຽງຢູ່. ຈັດໃຫ້ມັນເຂົ້າທາງ ຈັດມັນເຂົ້າທີ່ເຂົ້າທາງ. ກິນເຂົ້າເຊົ້າແລ້ວບໍ່ມື້ນີ້? ໄດ້ຫຍັງກິນ? ເຫັດ ແກງເຫັດບໍ່? ໂດຍ. ໂອ້ ເຫັດຫຍັງນະ? ເຫັດແມ່ເປັດ ເຫັດເລືອດ. ຮະ? ເຫັດເລືອດ. ເຫັດເລືອດ. ໂອ້ຍ ເວົ້າຊ່າງເວົ້າແທ້ ເວົ້າເຫັດເລືອດ ເຫັດເລືອດກໍມີບັດນີ້. ມີ ເວົ້າໄປຄັບລະ. ນີ້ມັນອອກຕາມບ່ອນຂີ້ງົວ. ເອີ ງົວ ມັນແດງບໍ່? ໂດຍ. ແດງຄືອັນນີ້ ເຕັດຕີນມັນນະ ມັນອອກແດງໆ. ເອີ ບໍ່ເຄີຍກິນແລ້ວ ບໍ່ເບື່ອບໍ່? ບໍ່ເບື່ອ. ຢ້ານວ່າເບື່ອເນາະ ຢ້ານໄດ້ຂ້ອຍ. ກິນໄດ້ເລີຍ ແມ່ນບໍ່? ຊ່ວງນີ້ກະຄືວ່າ ຄັນຄືເລື່ອງເສົານີ້ ຄືຊິເອົາເຂົ້າມາບໍ່ໄດ້ດອກເນາະ ຂ້ອຍວ່າໜັກຊ້ຳ ຄາ ແກ່ໃສ່ລົດໄຖແລ້ວກໍມາໄດ້. ໂອ້ ແມ່ນແລ້ວ ລົດໄຖເນາະ ມັນໜັກ ມັນບໍ່ເບິດຢູ່ແລ້ວ ລົດໄຖ. ຫຼາຍຖ້ຽວແລ້ວ. ໂອ້ ຫຼາຍຖ້ຽວ. ເຂົາມາສົ່ງ. ໃຜມາສົ່ງ? ຢູ່ພຸດທັນ ເຂົາໃຊ້ລົດໄຖມາໃຫ້. ເອີ ລົດໄຖກໍໄດ້ຢູ່ ລົດໄຖ ລົດໄຖມັນມາໄດ້. ອັນລົດດຸນໄດ ຮຸນໄດຫຍັງຢ້ານມັນຄາ. ເມື່ອວານນີ້ກໍລົດຄາ ໂອ້ ສະໜັ່ນຢູ່ພີ່ນ້ອງເອີຍເນາະ. ເອີ ຢູ່ບ້ານນີ້ກໍມີ. ໃນບ້ານນີ້ບໍ່? ໂດຍ. ຢ່າໄປສັ່ງເດີນະ ຢ່າໄປສັ່ງເດີ. ເອົາ ພີ່ນ້ອງເອີຍເນາະ ສຳລັບມື້ນີ້ກະມາອັບເດດເບິ່ງທາງຄຳຫຼ້າເພິ່ນ ພີ່ນ້ອງເອີຍເນາະ ເຈົ້ານ້ຳບາດານ ມາເບິ່ງວ່າເປັນຈັ່ງໃດເນາະ ນ້ຳໃຊ້ໄດ້ດີບໍ່ ຫຼືວ່າແນວໃດ. ຖືວ່າໂອເຄພີ່ນ້ອງເອີຍເນາະ ຫຼັງຈາກທີ່ເຈາະແລ້ວ ແລ້ວກະສູບເບິ່ງກະນ້ຳໃນກະຖືວ່າສະດວກສະບາຍພີ່ນ້ອງເອີຍ ອອກແຮງຢູ່ເນາະ ຖືວ່າໃຊ້ໄດ້ຕະຫຼອດບາດນີ້ ມີແຕ່ຮັກສາເອົາໄດ້ເດີນ້ອງເດີ ຮັກສາເອົາ ແລ້ວກະດູແລເອົາແຫຼະ ຢ່າມັນຫັກ ຢ່າມັນເພ ບໍ່ໃຫ້ເດັກນ້ອຍຂຶ້ນຫຍຸ້ມຫຼິ້ນເດີ. ຢ່າຟ້າວ. ບໍ່ໃຫ້ເດັກນ້ອຍເພິ່ນຫຍຸ້ມຫຼິ້ນພີ່ນ້ອງເອີຍ ເພາະວ່າ ໂອ້ ເພື່ອຊິໄດ້ນີ້ກໍບໍ່ແມ່ນຊິລາຄາຖືກໆເດ້ນີ້. ໂດຍ. ຜັກແພງໆເນາະ ເພື່ອຊິໄດ້ນ້ຳນີ້ກໍບໍ່ທຳມະດາເດ້ພີ່ນ້ອງເອີຍເນາະ ລາຄາມັນກໍບໍ່ແພງ ແຕ່ເຮົາລະມັດລະວັງ ຫາກຄືວ່າມັນຫັກມັນຫຍັງກະ ເຮົາກໍຄ່ອຍໃຫ້ຊ່າງໃຫ້ຫຍັງແລ້ວມາເບິ່ງເອົາແຫຼະ ແຕ່ເຮົາເອົາຂຶ້ນເອງບໍ່ເປັນກໍໄດ້ນະ ຢ່າມັນຫັກມັນເພເນາະ ດູແລເອົາແຫຼະພີ່ນ້ອງເອີຍ. ໄປຊະພີ່ນ້ອງ ຈັ່ງໃດກໍທາງບໍ່ແສນຈະຂໍຕົວຈົບຄລິບໄວ້ສ່ຳນີ້ກ່ອນ ຢູ່ດີມີແຮງມາສູ່ຄູ່ສູ່ຄົນເນາະ. ຈັ່ງໃດກໍຂອບມຸກຂອບໃຈ ຂອບບຸນຂອບຄຸນທາງແມ່ເພັດຫຼາຍໆເດີເນາະ. ທາງແມ່ເພິ່ນກໍເຈາະນ້ຳເຈາະໃນໃຫ້ຈົນແລ້ວ ຈົນແລ້ວເນາະ ຈົນແລ້ວຈົນທົ່ວ ທັງນ້ຳທັງໃນ ທັງຄຸມຢູ່ຄຸມກິນ ພີ່ນ້ອງ. ເມື່ອວານນີ້ເນາະ ພາກັນກິນເຂົ້ານ້ຳຈ້ຳປາ ກິນກັນຫຼາຍຄົນ ເມື່ອວານນີ້ກໍໄດ້ທັງຫຼາຍສິ່ງຫຼາຍຢ່າງ ພີ່ນ້ອງເອີຍ. ກໍຂອບມຸກຂອບໃຈ ຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນຫຼາຍໆ ໃຫ້ຢູ່ດີມີແຮງເນາະ ສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບທັງຫຼາຍເດີເນາະ ທັງປວງ ພີ່ນ້ອງເອີຍ. ອາຍຸໝັ້ນຂວັນຍືນ ຂໍໃຫ້ຄອບຄົວເພິ່ນຢູ່ດີມີແຮງ ມີແຕ່ຄວາມສຸກຄວາມຈະເລີນ ພີ່ນ້ອງເອີຍເນາະ. ໂດຍ ເອົາ ສຳລັບຄລິບນີ້ລຳລາໄປກ່ອນ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ສະບາຍດີເດີ ພີ່ນ້ອງເດີ.